າຍດີທຸກຄົນ ກະມາເຈີກັນອີກເຊັ່ນເຄີຍເນາະ. ເຈີກັນກັບຕຸກກະບໍ່ມີຫຍັງຫຼາຍ ກະຈະພາມາເຂົ້າຄົວເຮັດກັບເຂົ້າອີກຄືເກົ່າເນາະທຸກຄົນ. ເຊິ່ງວ່າມື້ນີ້ຫັ້ນຕຸກຈະພາມາເຮັດໝີ່ກະທິແຊບໆກິນເນາະ ຢ່າງທີ່ເຫັນຢູ່ໃນຄລິບນີ້ເລີຍ. ເຊິ່ງວ່າຈະມີສ່ວນປະກອບອັນໃດ ແລ້ວກະມີວິທີການເຮັດແນວໃດແດ່ຊີ້ ກະໃຫ້ທຸກຄົນມາຕິດຕາມເບິ່ງນຳກັນດັ່ງໃນຄລິບນີ້ເລີຍເນາະ. ເຊິ່ງວ່າທີ່ເຫັນຢູ່ນີ້ຫຼັກໆເລີຍກະຄືຈະເປັນສ່ວນປະກອບທັງໝົດທີ່ວ່າເຮົາຈະໃຊ້ມາເຮັດໝີ່ກະທິມື້ນີ້ເນາະທຸກຄົນເນາະ. ກະເຊິ່ງວ່າຄ່ອນຂ້າງມີວັດຖຸດິບທີ່ວ່າຫຼາຍແດ່ເນາະ. ເຊິ່ງທີ່ເຫັນຢູ່ນີ້ກະຈະເປັນໝູສາມຊັ້ນ ແລ້ວກະໝູບົດທີ່ວ່າຕິດມັນແບບນີ້ເນາະທຸກຄົນ. ນີ້ຂາດບໍ່ໄດ້ເລີຍເນາະ. ແລ້ວກະຈະເປັນໃນສ່ວນຂອງເລືອດໝູທີ່ວ່າຕົ້ມສຸກສະອາດແລ້ວເນາະ. ກະຈະມີໄຂ່ທີ່ເປັນໄຂ່ໄກ່ເນາະທຸກຄົນເນາະ. ແລ້ວກະຈະມີໃນສ່ວນຂອງຖົ່ວລິສົງທີ່ວ່າເຮົາຂົ້ວເຮົາບົດໄວ້ແລ້ວ ແລ້ວກະພິກແຫ້ງທີ່ວ່າເຮົາຂົ້ວສຸກຂົ້ວຫອມໄວ້ແລ້ວເນາະ. ແລ້ວກະຈະມີໃນສ່ວນຂອງຂ່າ ແລ້ວກະຫົວສີໄຄ ຫຼືວ່າຕະໄຄເນາະ. ອັນນີ້ກະຄືຂາດບໍ່ໄດ້ເລີຍເນາະ. ແລ້ວກະຈະມີໃນສ່ວນຂອງພິກແກງ ເຊິ່ງວ່າຕຸກຈະເລືອກເປັນພິກແກງສຳເລັດຮູບເນາະທຸກຄົນມາເຮັດ. ແລ້ວກະຈະມີໃນສ່ວນຂອງພິກແດງຂອງເກົາຫຼີແບບນີ້ ເພື່ອຈະເພີ່ມນ້ຳໜ້າໃຫ້ສີງາມເນາະທຸກຄົນເນາະ. ແລ້ວກະຈະມີໃນສ່ວນຂອງນ້ຳຕານຊາຍແດງເນາະ. ແລ້ວກະຈະມີນ້ຳຕານປີບ ກະຄືຂາດບໍ່ໄດ້ເດ້ທຸກຄົນ. ນີ້ກະຄືຈະໃສ່ເພີ່ມໃຫ້ລົດຊາດກົມກ່ອມຫຼາຍຂຶ້ນເນາະ. ແລ້ວກະຈະມີໃນສ່ວນຂອງນ້ຳປາ ເຊິ່ງວ່າແຕ່ລະອັນນັ້ນອັດຕາສ່ວນຕຸກໄດ້ຂຶ້ນໄວ້ໃຫ້ຢູ່ໜ້າຈໍແລ້ວເດີທຸກຄົນເດີ. ແລ້ວກະຈະມີໃນສ່ວນຂອງລົດດີເນາະ ເຊິ່ງຈະເປັນລົດໝູລົດໄກ່ ອັນນີ້ແລ້ວແຕ່ເຮົາໃສ່ໄດ້ທັງນັ້ນເລີຍເນາະ. ແລ້ວກະຈະມີໃນສ່ວນຂອງເກືອ ແລ້ວກະແປ້ງນົວ ຫຼືວ່າຜົງຊູລົດ ອັນນີ້ຂາດບໍ່ໄດ້ເນາະທຸກຄົນເນາະ ຈະເຮັດໃຫ້ອາຫານເຮົາແຊບຍິ່ງຂຶ້ນເນາະ. ແລ້ວກະຈະມີໃນສ່ວນຂອງກະທິ ເຊິ່ງວ່າຈະໃຊ້ເປັນກະທິກະປ໋ອງແບບນີ້ສອງປ໋ອງປະມານນີ້ເນາະທຸກຄົນເນາະ ໃນການເຮັດ. ແລ້ວກະຈະມີໃນສ່ວນຂອງກະທຽມ ແລ້ວກະຫອມແດງທີ່ວ່າເຮົາໂຂກໄວ້ພໍຫຍາບໆແລ້ວເນາະທຸກຄົນ ເພື່ອວ່າຈະໄດ້ເອົາມາຂົ້ວມາຂ້ຽວເນາະ. ອັນດັບແລກກະຄືຈະເອົາໃນສ່ວນຂອງກະທິຫັ້ນມາຂ້ຽວໃຫ້ແຕກມັນກ່ອນເດີທຸກຄົນເດີ. ແຕ່ວ່າໃນສ່ວນຂອງກະທິສອງກະປ໋ອງ ຕຸກຈະບໍ່ໄດ້ໃຊ້ທັງໝົດສອງກະປ໋ອງໃນທີດຽວເນາະ. ເຊິ່ງຈະໜຶ່ງກະປ໋ອງແລກກະຄືຈະເອົາມາຂ້ຽວໃຫ້ແຕກມັນ ໃນສ່ວນນີ້ກະຄືເຮົາຈະມາເຮັດເປັນສ່ວນນ້ຳໜ້າຂອງນ້ຳໝີ່ກະທິເນາະ. ແຕ່ວ່າໃນອີກໜຶ່ງກະປ໋ອງກະຄືເຮົາຈະເອົາໄປໃສ່ໃນຕອນທ້າຍພຸ້ນ ເພື່ອຈະເພີ່ມຄວາມເຂັ້ມຂຸ້ນ ແລະ ຄວາມມັນໃຫ້ກັບນ້ຳໝີ່ກະທິເຮົາເນາະ. ນີ້ກະຈະສ່ວນຂອງກະທຽມຫອມແດງກະຄືຈະເອົາລົງມາຂ້ຽວກັບກະທິແບບນີ້ເລີຍເດີທຸກຄົນເດີ. ແລ້ວກະຈະມີໃນສ່ວນຂອງພິກແກງກະຄືຈະເອົາມາຂ້ຽວເຂົ້າກັບກະທິແບບນີ້ເລີຍເນາະ. ເຊິ່ງໃນຂັ້ນຕອນນີ້ສຳຄັນເດ້ທຸກຄົນ ຖ້າເຮົາຂ້ຽວກະທິບໍ່ແຕກມັນ ຂ້ຽວພິກແກງບໍ່ແຫ້ງບໍ່ມັນຫັ້ນນະ ກະຄືສີນ້ຳໜ້າກະຈະບໍ່ງາມເດ້ທຸກຄົນເນາະ. ນີ້ກະເປັນພິກແດງເກົາຫຼີ ຕຸກກະຈະເພີ່ມລົງໄປ ເພື່ອວ່າຢາກໃຫ້ນ້ຳໜ້າຂອງໝີ່ກະທິຫັ້ນມີຄວາມຂຸ້ນຄວາມແດງຫຼາຍຂຶ້ນເນາະ. ນີ້ກະຈະຂ້ຽວໄປໃຫ້ແຫ້ງໆກ່ອນເນາະທຸກຄົນເນາະ ໃຫ້ກະທິ ແລ້ວກະໃຫ້ພິກແກງຫັ້ນແຕກມັນອອກກ່ອນ ຈັ່ງຄ່ອຍຈະເອົາໃນສ່ວນປະກອບອັນອື່ນຫັ້ນລົງມາຂ້ຽວໃສ່ເນາະ. ຫຼັງຈາກທີ່ວ່າເຮົາຂ້ຽວກະທິ ຂ້ຽວພິກແກງເຮົາໄດ້ທີ່ແລ້ວ ເຮົາກະຈັ່ງມາເຕີມໃນສ່ວນຂອງໝູບົດເນາະ. ໝູບົດກະເລືອກເປັນໝູຕິດມັນໜ້ອຍໜຶ່ງທຸກຄົນ ຈະແຊບເນາະ ເວລາທີ່ວ່າເຮົາມາເຮັດຊີ້. ຖ້າວ່າເອົາແຕ່ໝູລ້ວນໆ ບໍ່ມີມັນເລີຍ ມັນກະຈະເຮັດໃຫ້ມັນຈະແຂງ ມັນຈະບໍ່ແຊບເນາະ. ແຕ່ຖ້າໝູທີ່ຕິດມັນແດ່ ມັນກະຈະນຸ້ມຈະມັນ ແລ້ວກະຈະແຊບນະ. ອັນນີ້ກະຄືຈະມາຂ້ຽວໃຫ້ຈົນເນື້ອໝູຫັ້ນສຸກ ໃຫ້ນ້ຳໜ້າຂອງເຮົານີ້ແຫ້ງກ່ອນເດີທຸກຄົນເດີ ກ່ອນທີ່ວ່າເຮົາຈະໄປໃສ່ໃນສ່ວນຂອງຂັ້ນຕໍ່ໄປເນາະ. ອັນນີ້ກະຈະປິດຝາ ແລ້ວກະພໍແບບເບິ່ງໄປນຳເດີທຸກຄົນເດີ. ຕ້ອງສັງເກດວ່າຕ້ອງໄດ້ຄົນນຳຫັ້ນແຫຼະທຸກຄົນ ຖ້າບໍ່ຄົນເລີຍ ດຽວມັນຈະໄໝ້ຕິດໝໍ້ເນາະ. ອັນນີ້ກະຕ້ອງໄດ້ໝັ່ນຄົນໝັ່ນຫຍັງນຳເດີ ໃນຂັ້ນຕອນຂອງຂັ້ນຕອນນີ້ເນາະ. ແລ້ວກະຈະຕາມດ້ວຍນ້ຳຕານຊາຍແດງ ແລ້ວກະນ້ຳຕານປີບຫັ້ນແຫຼະທຸກຄົນ ກະຄືຈະເອົາມາຂົ້ວມາຂ້ຽວໃສ່ໃນຂັ້ນຕອນນີ້ເລີຍເນາະ. ໃນການຂ້ຽວກະຄືຈະຂົ້ວ ຫຼືວ່າຂ້ຽວໄປເລື້ອຍໆ ຈົນກວ່ານ້ຳຂອງໝີ່ ເອີ້ນວ່າໃດ ນ້ຳໜ້າໝີ່ກະທິເຮົານະ ນ້ຳໝາກພ້າວເນາະ ນ້ຳມັນກະທິໝາກພ້າວຈະເລີ່ມແຫ້ງ ຊີ້ນຈະສຸກຈະແຫ້ງ ແລ້ວກະໃນສ່ວນຂອງນ້ຳຕານນັ້ນກະຈະເປື່ອຍກ່ອນເຖິງຈະໃຊ້ໄດ້ເດີທຸກຄົນ. ຈະສັງເກດເລີຍເນາະວ່ານີ້ ໃນສ່ວນຂອງນ້ຳກະທິກະຄືຈະເລີ່ມແບບມີມັນຂຶ້ນມາ ນ້ຳຂອງພິກແກງອີ່ຫຍັງກະຄືຈະເປັນແດງໆ ມັນໆ ແບບນີ້ແຫຼະທຸກຄົນ. ອັນນີ້ຄືສິ່ງທີ່ວ່າເຮົາຕ້ອງການ ສິ່ງທີ່ວ່າເຮົາຢາກໄດ້ເນາະ ເພາະວ່າເວລາທີ່ເຮົາໄປເທໃສ່ໝໍ້ ນ້ຳທີ່ວ່າເຮົາຈະຕົ້ມເປັນນ້ຳຕົ້ມໝີ່ກະທິແທ້ໆ ມັນຈະໄດ້ນ້ຳໜ້າທີ່ວ່າມັນ ແລ້ວກະງາມເນາະທຸກຄົນເນາະ. ນີ້ກະຈະປະມານນີ້ ກະຖືວ່າຮຽບຮ້ອຍເນາະ. ນີ້ກະຈະພັກໄວ້ໃນສ່ວນຂອງນ້ຳໜ້າຂອງເຂົ້າປຸ້ນກ່ອນເນາະ ແລ້ວເຮົາກະຈະມາຕົ້ມນ້ຳ ຫຼືມາຄ້າງນ້ຳ ທີ່ເຮົາຈະເຮັດເປັນນ້ຳ ໃນສ່ວນຂອງນ້ຳໝີ່ກະທິເນາະທຸກຄົນ ບໍ່ແມ່ນນ້ຳເຂົ້າປຸ້ນ. ອັນນີ້ມັນຄ້າຍໆກັນ ກະໄດ້ ກະເວົ້າສັບໄປສັບມາເນາະ ຈະເປັນນ້ຳຂອງໝີ່ກະທິຫັ້ນແຫຼະທຸກຄົນ. ກະສ່ວນປະກອບກະຄືເທລົງໃນຕອນນີ້ເລີຍ ບໍ່ວ່າຈະເປັນຂ່າ ຫົວສີໄຄ ແລ້ວກະໃນສ່ວນຂອງລົດດີເນາະ. ນີ້ກະຈະຕົ້ມຈົນນ້ຳທີ່ວ່າ ນ້ຳຟົດ ຫຼືວ່ານ້ຳເດືອດກ່ອນ ເຮົາເຖິງຈະໃສ່ໃນສ່ວນຂອງໝູສາມຊັ້ນທີ່ວ່າເຮົາຊອຍ ເຮົາຕັດເປັນຕ່ອນໄວ້ແລ້ວເນາະທຸກຄົນ. ນີ້ກໍຈະເອົາລົງມາຕົ້ມຈົນກວ່າໃຫ້ໝູເຮົາສຸກ ໃຫ້ໝູຂອງເຮົາຫັ້ນ ເອີ້ນວ່າໃດ ຕ້ອງສຸກ ຕ້ອງນ້ຳຟົດກ່ອນ ແລ້ວເຮົາເຖິງຈະເອົາໃນສ່ວນຂອງນ້ຳໜ້າທີ່ວ່າຂົ້ວໄວ້ຫັ້ນລົງມາໃສ່ເດີທຸກຄົນເດີ. ກໍຢ່າງທີ່ເຫັນນີ້ເລີຍເນາະ ນີ້ກໍຈະເລີ່ມຟົດ ເລີ່ມ ຊີ້ນຂອງເຮົາກໍບໍ່ເຖິງຂັ້ນວ່າຕ້ອງຕົ້ມແບບສຸກເລີຍທີດຽວທຸກຄົນ ຕົ້ມໃຫ້ນ້ຳຟົດແບບນີ້ແຫຼະ ແລ້ວເຮົາກໍເຖິງຈະເອົາໃນສ່ວນຂອງນ້ຳໜ້າ ຫຼືວ່ານ້ຳໜ້າກະທິ ນ້ຳໝູບົດທີ່ວ່າເຮົາຂ້ຽວໄວ້ໃນເບື້ອງຕົ້ນຫັ້ນລົງມາໃສ່ ແລ້ວເຮົາເຖິງຕົ້ມຕໍ່ໄປອີກ ຕົ້ມກະປະມານວ່າໃຫ້ໝູຫັ້ນນະສຸກ ແລ້ວກະເປື່ອຍດີພຸ້ນໃດ໋ທຸກຄົນ. ໃນຂັ້ນຕອນນີ້ກະສຳຄັນເລີຍເນາະ ແລ້ວເຮົາເຖິງຈະມາໃສ່ໃນສ່ວນປະກອບຂອງເຄື່ອງອື່ນໆເນາະ. ນີ້ຕຸກກໍຈະຕົ້ມລວມກັນລົງໄປກ່ອນເນາະ. ຈະເຫັນເລີຍເນາະວ່ານ້ຳໜ້າທີ່ວ່າເຮົາຂ້ຽວໃນເບື້ອງຕົ້ນນະ ເວລາທີ່ເຮົາມາເທໃສ່ນ້ຳຕົ້ມ ນ້ຳຊຸບ ທີ່ວ່າຈະເປັນນ້ຳໝີ່ກະທິແບບນີ້ນະ ກໍຈະໄດ້ນ້ຳໜ້າທີ່ງາມແບບນີ້ເລີຍເດ້ທຸກຄົນ. ນີ້ກໍຈະມາໃສ່ໃນສ່ວນປຸງອື່ນ ກໍຈະມີພວກໃບຂີ້ຫູດເນາະ ແລ້ວກໍນ້ຳປາ ແປ້ງນົວ ຫຍັງຊີ້ ເຮົາກໍຈະມາເທລົງໃນຂັ້ນຕອນນີ້ເລີຍທຸກຄົນ. ລະປິດຝາເນາະທຸກຄົນ ປິດຝາຕົ້ມໄປກ່ອນ. ຢ່າງທີ່ບອກ ຕ້ອງຕົ້ມໃຫ້ໝູຂອງເຮົາຫັ້ນສຸກເປື່ອຍດີກ່ອນເນາະ ກ່ອນທີ່ວ່າເຮົາຈະໃສ່ໃນສ່ວນອື່ນໆລົງມາອີກເທື່ອໜຶ່ງເນາະ. ນີ້ກໍຄືຈະຕົ້ມໄປຈົນກວ່າ ເຮົາກໍຕ້ອງມາເບິ່ງນຳເດີທຸກຄົນເດີ ວ່າໝູເຮົາຫັ້ນສຸກແລ້ວບໍ່ ເປື່ອຍດີພໍດີແລ້ວບໍ່ຊີ້. ຖ້າວ່າສຸກແລ້ວ ໝູສຸກ ໝູເປື່ອຍພໍດີກິນແລ້ວ ເຮົາເຖິງຈະມາໃສ່ໃນສ່ວນປະກອບອື່ນໆລົງໄປ ກໍຄືຈະເປັນເລືອດໝູທີ່ວ່າເຮົາຕົ້ມສຸກສະອາດແລ້ວແບບນີ້ເນາະທຸກຄົນເນາະ ເອົາລົງມາຕົ້ມໃສ່ໃນຂັ້ນຕອນນີ້ເລີຍ. ແລ້ວກໍຢ່າງທີ່ບອກໄປ ກໍຄືກະທິອີກໜຶ່ງປ໋ອງ ຕຸກຈະມາເທໃສ່ໃນຕອນທ້າຍແບບນີ້ເນາະ ເພາະວ່າເຮົາຢາກໃຫ້ໄດ້ຄວາມມັນ ແລ້ວກໍຄວາມເຂັ້ມຂຸ້ນຂອງນ້ຳໝີ່ກະທິຫັ້ນຫຼາຍຂຶ້ນ ເວລາທີ່ວ່າກິນມັນກໍຈະໄດ້ແຊບແບບມັນໆຫັ້ນນະທຸກຄົນເນາະ. ນີ້ກໍຈະມາເທໃສ່ໃນຂັ້ນຕອນນີ້ເລີຍເນາະ. ອັນນີ້ກໍຕົ້ມໄປປະມານໜຶ່ງເນາະທຸກຄົນເນາະ ເພາະວ່າເຮົາຫາກະໃສ່ໃນສ່ວນຂອງເລືອດຫຍັງລົງໄປຊີ້ ກໍຕົ້ມເພີ່ມລົງໄປອີກເນາະ. ຫຼັງຈາກນັ້ນກໍຄືຈະໃສ່ໃນສ່ວນຂອງໄຂ່ທີ່ເຫັນທີ່ເປັນຂາວໆໃນເບື້ອງຕົ້ນນະທຸກຄົນ ອັນນັ້ນບໍ່ແມ່ນໄຂ່ເປັດເດີ ແນະນຳວ່າໃຫ້ໃຊ້ເປັນໄຂ່ໄກ່ເນາະ. ນີ້ກໍເຮົາກໍມາຕີໃຫ້ແບບແຕກໆແລ້ວ ເຮົາເຖິງຈະມາຄ່ອຍໆຢອດ ຄ່ອຍໆເທລົງໃນໝໍ້ແບບນີ້ນະທຸກຄົນເນາະ ເພື່ອວ່າຢາກໃຫ້ໄດ້ນ້ຳທີ່ວ່າມັນເຂັ້ມຂຸ້ນ ແລ້ວກໍແຊບ. ນອກຈາກຄວາມເຂັ້ມຂອງກະທິແລ້ວ ກໍຈະມີຄວາມເຂັ້ມຂຸ້ນຂອງໄຂ່ ແລ້ວກໍສ່ວນປະກອບອື່ນໆນຳ ທີ່ວ່າເຮົາຈະມາເທລວມລົງໃນຂັ້ນຕອນ ເຖິງວ່າເປັນຂັ້ນຕອນສຸດທ້າຍແລ້ວໄດ໋ນີ້ທຸກຄົນ. ອັນນີ້ຄືຂັ້ນຕອນສຸດທ້າຍແລ້ວເນາະ ໃກ້ຈະໄດ້ສຸກ ໃກ້ຈະໄດ້ກິນແລ້ວຊີ້. ຕຸກກໍຈະມາຊີມເບິ່ງລົດຊາດໜ້ອຍໜຶ່ງເນາະ ກໍຮູ້ສຶກວ່າອ່ອນເຄັມໜ້ອຍໜຶ່ງ ກໍຈະເຕີມໄປໃນສ່ວນຂອງນ້ຳປາໜ້ອຍໜຶ່ງ. ແລ້ວກະແປ້ງນົວເນາະທຸກຄົນເນາະ ທີ່ເຫັນຕຸກເພີ່ມລົງໄປໜ້ອຍໜຶ່ງນີ້ກໍຄືແປ້ງນົວເດີທຸກຄົນເດີ. ຢ່າງທີ່ບອກໄປນະວ່າ ອັນນີ້ແລ້ວແຕ່ຄວາມມັກເນາະ ລົດຊາດກໍປຸງເອົາຫັ້ນແຫຼະ ຜູ້ໃດມັກນົວມັກຈາງໃດກໍໃສ່ໄດ້ເນາະ. ແລ້ວກໍຈະມີສ່ວນຂອງຖົ່ວລິສົງ ຫຼືວ່າຖົ່ວດິນທີ່ເຮົາຂົ້ວເຮົາບົດໄວ້ແລ້ວ ແລ້ວກໍໝາກເຜັດແຫ້ງທີ່ວ່າເຮົາກໍຂົ້ວຫອມໆໄວ້ແລ້ວ ເຮົາເຖິງຈະມາເທໃນຂັ້ນຕອນນີ້. ອັນນີ້ຄືຂັ້ນຕອນສຸດທ້າຍແລ້ວເດ້ທຸກຄົນ. ຫຼັງຈາກທີ່ວ່າເຮົາໃສ່ໃນສ່ວນປະກອບຂອງໄຂ່ ຂອງພິກແຫ້ງ ຫຼືວ່າຖົ່ວລິສົງຫັ້ນລົງໄປແລ້ວ ອັນນີ້ກໍຄືເປັນຂັ້ນຕອນສຸດທ້າຍແລ້ວ ເຮົາຕ້ອງໄດ້ ເອີ້ນວ່າໃດ ຕ້ອງໄດ້ປິດໄຟ ຕ້ອງໄດ້ຍົກອອກຈາກເຕົາແລ້ວເນາະ ເພາະວ່າເຮົາຈະບໍ່ໄດ້ຕົ້ມດົນໆ ເພາະວ່າຄັນຖ້າຕົ້ມດົນເກີນໄປ ດຽວສ່ວນຂອງຖົ່ວຂອງຫຍັງມັນກະຊິ ເອີ້ນວ່າໃດ ມັນກະຈະບານເກີນຫັ້ນນະທຸກຄົນ ກໍຄືຕ້ອງໃຫ້ຍົກອອກຈາກເຕົາແບບນີ້ເລີຍເນາະ. ນີ້ກະປະມານນີ້ເດ້ທຸກຄົນ ການເຮັດນ້ຳໝີ່ກະທິຂອງມື້ນີ້ຫັ້ນກະຄ່ອນຂ້າງວ່າມີສ່ວນປະກອບທີ່ວ່າຫຼາຍແດ່ ແລ້ວກະຂັ້ນຕອນກະປະມານສອງສາມສະເຕັບປະມານນັ້ນເນາະ ທີ່ວ່າເຮົາຈະໄດ້ນ້ຳໝີ່ກະທິຂຸ້ນໆ ແຊບໆ ແບບນີ້ອອກມາກິນເນາະທຸກຄົນເນາະ. ນີ້ກະພ້ອມທີ່ວ່າຈະເສີບຄູ່ກັບໝີ່ກະທິ ຫຼືວ່າເສັ້ນໝີ່ເສັ້ນເຝີຫັ້ນແຫຼະເນາະ ບ້ານຕຸກກະເອີ້ນເສັ້ນ ເປັນເສັ້ນເຝີຫັ້ນແຫຼະ ເຮົາເອີ້ນໝີ່ກະທິຫັ້ນນະເນາະ ທີ່ວ່າເຮົາຕ້ອງເອົາມາລວກມາຫຍັງຊີ້ນະ. ອັນນີ້ກໍຈະປະມານນີ້ເນາະ ຢ່າງທີ່ເຫັນເລີຍ ນ້ຳໜ້າກໍຈະຂຸ້ນຟູງາມເຂັ້ມຂຸ້ນແບບນີ້ເລີຍເດ້ທຸກຄົນ. ລົດຊາດນີ້ຮັບຮອງວ່າແຊບແນ່ນອນເລີຍເນາະ ສຳລັບນ້ຳໝີ່ກະທິສູດນີ້ ຫຼືວ່າໝໍ້ນີ້ເນາະທຸກຄົນເນາະ. ນີ້ອັນດັບຕໍ່ໄປກໍຄືຕ້ອງເອົາໃນສ່ວນຂອງເສັ້ນໝີ່ຂາວ ຫຼືວ່າເສັ້ນກ໋ວຍຕຽວຫັ້ນແຫຼະທຸກຄົນ ເອົາມາລວກແບບນີ້ເນາະ. ເຊິ່ງວ່າການລວກບໍ່ໄດ້ຕົ້ມດົນເດ້ທຸກຄົນ ບໍ່ໄດ້ຕົ້ມຈົນສຸກຈົນເລະ ຄືຈຸ່ມລົງນ້ຳຮ້ອນເດືອດໆ ແບບນີ້ ກໍພໍໃຫ້ເສັ້ນໝີ່ເຮົາອ່ອນຫັ້ນນະ ກໍຄືວ່າໃຊ້ໄດ້ແລ້ວເນາະ ໃຫ້ຕັກອອກເລີຍ ເພາະວ່າຄັນຖ້າເອົາໄວ້ດົນມັນຈະເລະ ມັນຈະບໍ່ແຊບ ມັນຈະບໍ່ເປັນແບບໜ້າກິນຫັ້ນນະທຸກຄົນເນາະ. ນີ້ກໍຈຸ່ມລົງພໍອ່ອນຊີ້ ກໍຖືວ່າໃຊ້ໄດ້ ໃຫ້ຕັກອອກເລີຍເນາະ. ກະຫຼັງຈາກທີ່ວ່າເຮົາຕັກອອກມາແລ້ວປະມານນີ້ເນາະທຸກຄົນເນາະ ກະຍັງຮ້ອນໆຢູ່ ກະຄືໃຫ້ເຮົາເອົາໃນສ່ວນຂອງ ເອີ້ນວ່າໃດ ກະທຽມຈຽວເນາະ ຫຼືວ່ານ້ຳມັນກະທຽມຈຽວແບບນີ້ແຫຼະທຸກຄົນ ໃຫ້ມາເທລວມມາຄຸກເຄົ້າ ເພື່ອໜຶ່ງກະຄືແບບໃຫ້ເສັ້ນບໍ່ຕິດກັນ ແລ້ວກະຈະໄດ້ຄວາມຫອມຈາກນ້ຳມັນຂອງກະທຽມຈຽວນຳ ເວລາກິນກະຈະແຊບເນາະທຸກຄົນເນາະ. ຖ້າວ່າເປັນໝີ່ກະທິແທ້ໆນະ ອັນນີ້ປາສະຈາກບໍ່ໄດ້ເລີຍທຸກຄົນ ຕ້ອງໄດ້ໃສ່ນ້ຳມັນຂອງກະທຽມຈຽວ ແລ້ວກະມາຄຸກເຄົ້າກັບເສັ້ນໝີ່ ເສັ້ນເຝີທີ່ວ່າເຮົາລວກອອກມາແລ້ວຫັ້ນແຫຼະທຸກຄົນ ເພື່ອວ່າບໍ່ໃຫ້ເສັ້ນຕິດກັນ ແລ້ວກະໃຫ້ຫອມ ເວລາໄປກິນກັບນ້ຳໝີ່ ຫຼືວ່າກິນກັບເຄື່ອງຄຽງອື່ນໆ ມັນກະຈະແຊບຍິ່ງຂຶ້ນເນາະ. ອັນນີ້ກະຖືວ່າໄດ້ແລ້ວນະ ໃນສ່ວນຂອງເສັ້ນເນາະ. ນີ້ດຽວຕຸກກະຈະມາຈັດຈານຈັດຫຍັງໃຫ້ເບິ່ງເນາະ ວ່າເຮົາກິນຈັ່ງໃດ ແລະສ່ວນເປັນຜັກເປັນເຄື່ອງຄຽງອື່ນໆນະທຸກຄົນ ກະຄືແບບດຽວກັນກັບເຮົາກິນເຂົ້າປຸ້ນ ຫຼືວ່າຂະໜົມຈີນເລີຍເດ້. ເປັນຜັກເປັນ ແລ້ວແຕ່ວ່າເຮົາສະດວກ ເຮົາມີແບບໃດເນາະ ບໍ່ວ່າຈະເປັນສະຫຼັດ ກະຫຼ່ຳ ຖົ່ວງອກ ຫຼືວ່າຜັກໃບມິ້ນ ຫອມປ້ອມ ຫອມບົ່ວ ຫຼືວ່າແຄຣອດ ທຸກຢ່າງກະຄືໃສ່ໄດ້ທັງໝົດເລີຍທຸກຄົນເນາະ. ເປັນເຫຍື່ອເປັນຜັກແບບນີ້ກະຄືຈະເອົາມາໃສ່ ແລ້ວກະຈະມາເສີບພ້ອມກັບ ເອີ້ນວ່າໃດ ນ້ຳຫັ້ນແຫຼະທຸກຄົນ. ກະຈະມາຕັກໃນສ່ວນຂອງນ້ຳກະທິ ນ້ຳໝີ່ກະທິທີ່ວ່າເຮົາຕຽມໄວ້ ຕົ້ມໄວ້ຕັ້ງແຕ່ຕົ້ນແບບນີ້ ກະຄືມັກໜ້ອຍມັກຫຼາຍໄດ້ ແອດໄດ້ ເພີ່ມໄດ້ຕາມຄວາມມັກເລີຍເນາະທຸກຄົນເນາະ. ການເຮັດໝີ່ກະທິມື້ນີ້ຫັ້ນກະຈະປະມານນີ້ເນາະທຸກຄົນເນາະ ໃຫ້ເບິ່ງຄ່າວໆປະມານນີ້. ກະຫວັງວ່າຜູ້ໃດທີ່ວ່າຍັງບໍ່ເຄີຍເຮັດກິນ ຫຼືວ່າຢາກລອງເອົາໄປເຮັດຫັ້ນນະທຸກຄົນ ກະຖ້າວ່າເຂົ້າມາເບິ່ງຄລິບນີ້ແລ້ວ ກະຫວັງວ່າຈະເຮັດໄດ້ ແລ້ວກະເຮັດເປັນເນາະ. ເຊິ່ງວ່າກະເບິ່ງກະອາດຈະມີແບບຫຼາຍຢ່າງແດ່ ແຕ່ວ່າເຮັດແທ້ໆແລ້ວກະບໍ່ໄດ້ມີຫຍັງຫຍຸ້ງຍາກດອກທຸກຄົນ ສອງສາມສະເຕັບ ສາມສີ່ສະເຕັບເທົ່ານັ້ນ ເຮົາກະຄືຈະໄດ້ໝີ່ກະທິແຊບໆມັນໆແບບນີ້ອອກມາກິນແລ້ວເນາະທຸກຄົນເນາະ. ສຳລັບຄລິບນີ້ກະຈະຝາກໄວ້ປະມານນີ້ເນາະທຸກຄົນ ແລ້ວກະເປັນຈັ່ງໃດ ດຽວເຮົາກະມາເຈີກັນໃໝ່ໃນຄລິບໜ້າເດີທຸກຄົນເດີ.